ລົດເພິ່ນບໍ່ຢູ່ອີກ. ໂອ້ ພີ່ນ້ອງເອີຍ ທາງອັນ ຄຳຫຼ້າ ຄຳຫຼ້າກັບອັນລູກຊາຍເພິ່ນຈັກວ່າຊິໄປໃສ. ຢ່າອອກເດີລົດເດີ. ກ້າວລົງໄຮ່ນາເສີຍເນາະ. ໂຕນີ້ຕີນມັນຊິເປ້ມກວ່າຂອງເຈົ້າເດ້. ຕີນມັນລົ້ນບໍ່? ຕີນມັນໃຫຍ່ແລ້ວມັນບໍ່ຢາກອັນນັ້ນປານໃດ. ຄັນຕີນນ້ອຍນະ ໂອ້ຍ ອີດໂລດແຫຼະ. ເອົ້າ ສະບາຍດີຄຳຫຼ້າ. ສະບາຍດີ. ໂອ້ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີພໍ່ໆແມ່ໆ FC ທຸກຄົນທຸກທ່ານເດີ. ພົບພໍ້ກັບຕຸສິດປັນສຸກຍາມເຊົ້າພີ່ນ້ອງເອີຍ. ເບິ່ງສະພາບລົດ ສະພາບທາງ ຄັນຍັງຝົນຕົກອີກ ມື້ອື່ນນະແມ່ນຊິບໍ່ໄດ້ມາໄດ໋ພີ່ນ້ອງ ຢ້ານລົດຄາ ທຸກຄົນເອີຍເນາະ. ຊິໄປທາງໃດນີ້ຄຳຫຼ້າ? ຊື້ນ້ຳມັນ. ຮະ? ຊື້ນ້ຳມັນ. ໄປ ຊິໄປເລີຍ? ວ່າໄປຢືມລົດຜູ້ເຈົ້າ ເຂົາຍັງໄປບ້ານຕູມ. ເອີ ເລີຍບໍ່ໄດ້ໄປ. ໂດຍ ຖ້າລົດ. ກໍຊິໄປທາງໃດຕໍ່ບາດນີ້? ມານີ້ເດ້. ຊິດຳນາບໍ່? ໄດ້ນ້ຳຫຼາຍບໍ່? ຫຼາຍຢູ່ນ້ຳ. ຝົນແຮງບໍ່ຄືນນີ້? ທຳມະດາ. ຮະ? ບໍ່ໄດ້ແຮງປານໃດ. ບໍ່ໄດ້ແຮງ. ໂດຍ. ຫາກໄດ້ນ້ຳ. ມັນຕົກລິນເບິດຄືນ. ມັນຕົກລິນເບິດຄືນເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ທາງທີມງານກໍໄດ້ມາເລີຍ ມາຄົບເບິດເລີຍ. ໂອ້ ບ່າວລິກໍໄດ້ ສະບາຍດີ ບ່າວລິ ບ່າວບອດ ພີ່ນ້ອງເອີຍເນາະ. ຄຳຫຼ້າ ຄຳຫຼ້າອຸ້ມລູກເນາະ ຄັນໄປກໍໄປນຳເນາະ ລູກນີ້ເນາະ. ໂດຍ ໄປນຳ. ລົງ ລົງ. ໂອ້ຍ ເຮືອນລາວປຽກເບິດເນາະເຮີ້ຍ ເຮືອນນ້ອຍລາວ. ມັດຂຶ້ນດູຄຳຫຼ້າ ແຈ້ງຊີ້ກໍມັດຂຶ້ນເດ້. ຢູ່ຂຶ້ນນັ່ງເທິງຖຽງພຸ້ນຕິ. ໂດຍ ໄວ້ແມ່ຂອງມຶງ. ເສື້ອຂ້ອຍເອົາໃຫ້ເພິ່ນໄດ້ນີ້ພີ່ນ້ອງ ເສື້ອ ເສື້ອມຶງ ສົ່ງ ເສື້ອກັບສົ້ງ. ກາງຄືນແລ້ວເອົາລົງບໍ່ຄຳຫຼ້າ? ໂດຍ. ນອນຄັກບໍ່ຄືນນີ້ ເຢັນບໍ່ ຝົນຕົກ? ເຢັນ. ມື້ຄືນນີ້ຖືວ່າພາຍຸຖະຫຼົ່ມພີ່ນ້ອງເອີຍເນາະ ຝົນເບິດຄືນເລີຍ ຝົນນະ ບໍ່ໄດ້ເປັນຕາເອົາ. ໂອ້ຍ ເບິດຄືນຄືກັນ ທາງພີ້ໄດ້ນ້ຳແດ່ແຫຼະເນາະ. ໂດຍ ນ້ຳຫ້ວຍຕາຮາວຄືພິລຶກແທ້ຊະ. ນ້ຳຫ້ວຍຂຶ້ນແຮງອີ່ຫຼີໃດ໋. ຂຶ້ນແຮງໄດ໋ນ້ຳນະ. ນີ້ໄປ ຈະໄປທາງພຸ້ນນະ. ໂດຍ ໂດຍ ໂດຍ. ປ່າກ່ອນ. ມັນຊິແອວ. ຮະ? ຊິແອວນີ້ນະ. ໃຊ່ ສະແອວ. ໂດຍ ຕູ້ຊິດເອົາໃຫ້ ສະແອວແຕ່ງ. ສົ່ງເພິ່ນເອົາໃຫ້. ໂດຍ. ເອົາແລ້ວ ຄືເອົາສົ່ງຕ້ອມໃຫ້ກັນແທ້. ຮະ? ສົ່ງຕ້ອມແທ້. ເອົາ ສົ່ງແບບວ່າສົ່ງຂ້ອຍໃສ່ເຮັດວຽກເຮັດງານແດ່ຫັ້ນນະ ເລີຍວ່າຂ້ອຍບໍ່ໄດ້ນຸ່ງ ແລ້ວກໍເລີຍເອົາມາໃຫ້ເພິ່ນໃສ່ເຮັດວຽກ. ນີ້ເດ້ ດຸບເອົາ ເຮີ້ຍ ນີ້ ສະບາຍດີເອົາ. ສີ່ກ້ອນເດີ ເຈົ້າກິນເບິດບໍ່? ຟັງວິທະຍຸນອນບໍ່ມື້ຄືນນີ້? ໂດຍ. ຝົນຕົກລິນຕິ? ໂດຍ. ຟັງວິທະຍຸ. ໄປກ້ານໜ້ອຍໜຶ່ງ. ຮະ? ໄປກ້ານໜ້ອຍໜຶ່ງ. ໄປກ້ານໜ້ອຍໜຶ່ງ ໄດ້ຢູ່ບໍ່? ໄປກ້ານຫຍັງ? ໄດ້ກົບສາມໂຕ. ກົບສາມໂຕ ພີ່ນ້ອງເອີຍເນາະ. ໄດ້ກົບສາມໂຕ ເຮັດອະໄລບາດນີ້? ເອົາມາກິນ? ໂດຍ. ປ້ອນລູກບໍ່? ຕົ້ມແຈ່ວ. ຕົ້ມກິນກັບເພິ່ນບໍ່? ໂດຍ ກັບປ້າເນາະ. ໂດຍ. ໝໍແມັກ ແມັກກິນຫຍັງແມັກອັນນະ? ຂະໜົມບໍ່? ເອົາມາເຮັດຕັກກະແຕນນີ້ບໍ່? ຕະກ້າ. ເອີ ໄດ້ຕັກກະແຕນ ຂົ້ວກິນບໍ່? ໂດຍ. ຂົ້ວບໍ່ ຫຼືຊິຈີ່ກິນ? ໂດຍ. ຮະ? ກິນ ຂົ້ວເອົາ. ແກະໃຫ້ນະແມ່. ແກະເອງກໍເປັນ. ຜູ້ລາວດຳນາໄຮ່ໂຕນີ້ແຫຼະບັດນີ້ເນາະ. ໂດຍ. ວ່າງໆກະຫາຖົງຢາງ ບັດຝົນເຊົາພຸ້ນແຫຼະເນາະພີ່ນ້ອງ ບັດມັນແຫ້ງ ກະຫາເກັບຂີ້ຫຍອກຂີ້ເຫຍື້ອເນາະ ວ່າບອດເນາະ. ສະບາຍດີ ສະບາຍດີ ເຮົາກະອະນາໄມນຳຫັ້ນນະ. ປ່ຽນຊົງຜົມບໍ່ດຽວນີ້? ເອົ້າ ແມ່ນບໍ່? ເອົາແລ້ວ ຄືວ່າຫຼໍ່ດູດີຂຶ້ນ. ເອີ ພີ່ນ້ອງເອີຍເນາະ. ປ່ຽນມື້ໃດນະ? ວານນີ້ບໍ່? ປ່ຽນວານນີ້ເດ້ ເມືອແຕ່ເວັນແດ່ເດ້. ໂອ້ ກັບບ່າວວຽງ ກັບພໍ່ບ່າວວຽງຫັ້ນນະ. ປ່ຽນບໍ່ ອັນນັ້ນກໍໄດ້. ປ່ຽນຄືກັນ ມັນກໍໄດ້. ໂອ້ ວ່າຄຳຫຼ້າກໍດູດີຂຶ້ນຄືກັນ. ເສື້ອຂ້ອຍແຫຼະເອົາມາໃຫ້ໂຕນີ້ກະ. ແມ່ນ. ໂດຍ. ມາປັນຂ້ອຍໜຶ່ງວ່າຊັ້ນນະ. ບໍ່ ເຈົ້າມີຫຼາຍແລ້ວເຈົ້ານັ້ນ. ແມ່ນບໍ່? ແມ່ນ. ເສື້ອສົ່ງເນາະ ສົ່ງໃສ່ແຕ່ສະໄໝຕະກີ້ ແຕ່ວ່າ ສົ່ງແຕ່ງ ເອົາໃຫ້ລາວໄວ້ໃສ່ເຮັດວຽກເຮັດງານເດ້ເນາະ. ໂອ້ຍ ນຸ່ງໄປຫຼິ້ນກໍໄດ້ແລ້ວ ມັນແຕ່ງ ຊິເປັນຫຍັງເນາະ. ໂດຍ. ສະໄຕຂອງມັນໄດ໋. ເພາະວ່າມັນແຮ່ງງາມກວ່າໂຕຂາວໆ ອັນລາວນຸ່ງຫັ້ນອີກເດ້ນີ້ນະ. ແມ່ນ. ໂຕຂາວອັນລາວນຸ່ງທີ່ເຮົາເຫັນລາວທຳອິດນັ້ນ ໂອ້ຍ. ປ້າ ແຕ່ປຽກ ບໍ່ໄດ້ປຽກ ຊື້ນບໍ່ ຕົກເບິດຄືນກໍໄດ້. ໂດຍ. ປຽກແຕ່ຢູ່ນີ້. ບໍ່ໄດ້ປຽກຕິ ເຂົ້າໃນຕິ? ໂດຍ. ນອນຄັກປານຫຍັງເນາະ. ຫາກບໍ່ຕຸ້ມ ຫາກບໍ່ປູເສື່ອໄດ໋ ບໍ່ບອດເດ້. ອັນນີ້ໄດ໋. ແມ່ນ. ລາວຢ້ານເປື້ອນເນາະ. ລາວຢ້ານມັນເປື້ອນແລ້ວຫວາ. ເອີ ຍ້າຍໄປພຸ້ນກ່ອນ. ໄດ້ຍ້າຍໄປພຸ້ນຈັ່ງຊິ ໂດຍ. ຈັ່ງຊິປູເນາະ. ໂດຍ. ພາກັນໄດ້ຫຍັງກິນເຂົ້າເຊົ້າກັບນຳກັນມື້ນີ້? ຕົ້ມກົບກັບຂຽດເຊົ້າ. ຕົ້ມກົບກັບຂຽດ. ໂດຍ. ເຈົ້າເອງບໍ່ໄປເຍືອງ? ໂດຍ. ເຍືອງວາງນີ້ແຫຼະ. ເກັ່ງໆໆ. ໄປກ້ານກົບເນາະ ໄປກ້ານກົບກ້ານຂຽດ ພີ່ນ້ອງເອີຍ. ຄຳຫຼ້າເພິ່ນ ໂອ້ ເກີບຄັກເນາະ ເກີບໃຜເອົາໃຫ້ເຈົ້າ? ເກີບມາແຕ່ໃສແບບນີ້? ຮະ? ເກີບເອົານຳເຂົາ ເຂົາໃຫ້. ກາຫົວໃຈອີກ ພີ່ນ້ອງເອີຍ. ຜູ້ສາວຜູ້ບ່າວຖືບາດນີ້ເນາະ. ເກີບຜູ້ຍິງເດ້ເນາະ. ເອີ ມີ FC ຢູ່ອັນນັ້ນເດນະ ຢູ່ອັນຕ່າງແຂວງ ທັກຢາກມາເປັນແມ່ຄົນນ້ອຍເດນະ ເຫັນວ່າຄຳຫຼ້າຫຼໍ່ຂຶ້ນ. ບໍ່ ບໍ່ແທ້ບໍ່ນີ້? ແທ້ໄດ໋ ທາງເພຈຂ້ອຍ. ເອົາເລີຍ ເອົາບໍ່ຄຳຫຼ້າ? ເພິ່ນບໍ່ລັງກຽດເຮົາ. ເມຍໄດ້ເອົາບໍ່? ນັ້ນກະ ຄິດແລ້ວ. ດຽວວ່າຄຳຫຼ້າມີໂທລະສັບກ່ອນຈັ່ງວ່າເນາະ. ບໍ່ພາວ່າເລື່ອງນັ້ນເນາະ ຄຳຫຼ້າເນາະ. ໂດຍ. ຄຸຍກໍໄດ້ຫັ້ນນະ. ລ້ຽງລູກເຮົາກໍຍັງລ້ຽງບໍ່ຢາກກຸ້ມເດ້. ເອົາ ລ້ຽງລູກຊ່ອຍກໍມີ. ແລ້ວເຮົາຈັ່ງຂຶ້ນ ເຮົາຢູ່ພີ້ກ່ອນ. ມັນບໍ່ໄດ້ນັ່ງ ເພື່ອນ ບໍ່ມີບ່ອນນັ່ງ ພີ່ນ້ອງເອີຍເນາະ. ຫັ້ນນະ ຈັກຊິນັ່ງຢູ່ໃສ ຕຽງລາວກະແລງມາໄດ້ ຄ່ຳມາໄດ້ ຍໍໃຫ້ມັນ ກັບອີກຢ່າງເດ້ ລາວເຮັດ ລາວເອົານີ້ຂາຫຼັກອັນນີ້ມາໃສ່ໂຊລາເຊວ. ຊິຖືກ້ອງໃຫ້ເລີຍ ໄປນັ່ງໃກ້ກັນນະ ຊິຖາມນີ້. ເຈົ້າຊິເປັນຄົນຖືບໍ່? ບໍ່ ເຈົ້ານັ່ງໂລດນະ. ດຽວຂ້ອຍຊິຖາມເນາະ ວານນີ້ຄືເຫັນແຈ້ງຂ່າວ ລົງຂ່າວດີຫັ້ນນະ. ເອີ ເອົາ ເຈົ້າຕ້ອງຖືໃຫ້ມັນງາມໆ ໃຫ້ຂ້ອຍເທ່ໆໄດ໋. ເອີຍ ກໍຊ່ຳສຸດຊ່ຳເທ່ ສຸດຄວາມສາມາດເນາະ. ເປັນຈັ່ງໃດວານນີ້ ຄືວ່າໄດ້ຂ່າວດີບໍ່? ຂ່າວດີ ພີ່ນ້ອງສະບາຍດີເດີ FC ບໍ່ບອດ. ໂດຍ ໂດຍ. ຂ່າວດີ ກໍຖືວ່າດີແຫຼະເນາະ. ໂດຍ. ໃຫ້ຄຳຫຼ້າຕອບດູ ຂ່າວຫຍັງຄຳຫຼ້າ? ເສົາ. ຮະ? ເສົາດິນ. ເສົາດິນເລີຍບໍ່ດຽວນີ້? ໂດຍ. ອໍ ກໍຖືວ່າເປັນຂ່າວດີສຳລັບບ່າວຄຳຫຼ້າອີ່ຫຼີອັນນີ້. ເສົາ ທີແລກນະ ວ່າ ທີແລກນະ ຂ້ອຍລົມກັບແມ່ເພິ່ນ ແມ່ເປັນແມ່ໃຈດີຢູ່ສະວິດເຊີແລນ ບໍ່ບອດ ປະເທດສະວິດເຊີແລນເດີພີ່ນ້ອງເດີ ທີ່ແມ່ເພິ່ນຢູ່ນະ ເພິ່ນມີຮ້ານອາຫານເປັນຂອງເຈົ້າຂອງ. ເພິ່ນຂາຍ ເພິ່ນເຮັດກັບເຂົ້າຂາຍ ຮ້ານອາຫານ ແລ້ວເພິ່ນຕິດຕໍ່ມາວ່າ ມີທາງໃດຊ່ວຍມາແລ້ວບໍ່ ເພິ່ນວ່າ ມີ ກໍເລີຍບອກເພິ່ນວ່າ ຍັງບໍ່ມີເນາະ ເພາະວ່າເຮົາກໍໄດ້ປະສານງານກັນຕະຫຼອດ ນັ່ງໃຜນັ່ງມັນນະ. ກັບບ່າວບອດເນາະ ກັບບ່າວບອດ ຫຼືວ່າກັບບ່າວລິ ຫຼືວ່າທີມງານທຸກຄົນທີ່ມາຖ່າຍຢູ່ນີ້ ລວມເຖິງທີມງານເຂົາບ່າວແສນກະ ເຮົາກະຖາມຢູ່ວ່າມີຫຼືບໍ່ ເພິ່ນກະວ່າບໍ່ມີ ເມື່ອວານນີ້ເດ້ເນາະ ເມື່ອວານນີ້ກະວ່າບໍ່ມີ. ໂດຍ. ພໍດີ ຫອມແກ້ມ ພໍດີ ຄັນແບບຊັ້ນເຮົາກະເລີຍຊິໄດ້ແຈ້ງຂ່າວດີ ເພາະວ່າທາງອັນແມ່ເພິ່ນກະມີງົບ ທີແລກວ່າຊິເອົາແປດຕົ້ນ ພໍດີແມ່ເພິ່ນໃຫ້ເກົ້າຕົ້ນເລີຍ ມັນຈັ່ງງາມ ເສົາດິນເລີຍ ເປັນເສົາດິນເລີຍເກົ້າຕົ້ນ. ມາເພື່ອຕັ້ງຕົ້ນກ່ອນບໍ? ມາເພື່ອເປັນຕັ້ງຕົ້ນ ເພາະວ່າໃຜຊິຊ່ອຍຕົວໃດກະ ຢາກຊ່ອຍຕົວໃດກະໄດ້ ແບບວ່າແຈ້ງກັນມາ. ແມ່ນ ແຕ່ວ່າທາງຂ້ອຍ ທາງແມ່ຮັກນະ ເພິ່ນເລີ່ມຕົ້ນໃຫ້ສ່ຳນີ້ກ່ອນ. ໂອ້. ເພື່ອວ່າພາກສ່ວນໃດ ຊ່ອງໃດ ບໍ່ວ່າບ່າວບອດບໍ ບ່າວລິບໍ ບ່າວແສນ ບ່າວໃຜກະຕາມຫັ້ນນະ ບ່າວວຽງ ສາວບຸນບໍ ຊີ້ກະເຮົາບໍ່ວ່າກັນ. ເວົ້າງ່າຍໆ ເຈົ້າເປີດສົມທົບກ່ອນເນາະ. ຂ້ອຍເປີດໃຫ້ກ່ອນ ຂ້ອຍເອົາເສົາຕັ້ງໃຫ້. ອໍ ເອົາເສົາມາຕຶງໆໃຫ້. ມັນບໍ່ງາມ. ຊິເປັນແນວໃດກະແລ້ວແຕ່ມອບໃຫ້ຜູ້ຫຼັກຜູ້ໃຫຍ່ ຫຼືວ່າຊິມີຫຍັງ ຍັງມີອີກຢູ່ເພີ່ມເຕີມ ແຕ່ວ່າເບິ່ງອີກກ່ອນ ເພາະວ່າຖ້າໃຫ້ລາວຍ້າຍໄປພຸ້ນກ່ອນຫັ້ນນະ ຖ້າໃຫ້ຄຳຫຼ້ານີ້ຍ້າຍໄປຢູ່ດິນເຈົ້າຂອງ ແລ້ວກະເບິ່ງວ່າຄຳຫຼ້ານີ້ຊິເປັນຄົນຈັ່ງໃດ. ຜູ້ຫຼັກຜູ້ໃຫຍ່ເພິ່ນກະຊິເບິ່ງວ່າຄຳຫຼ້ານີ້ທຸ່ນທ່ຽງສ່ຳໃດ ຄຳຫຼ້າຊິເປັນແບບໃດ. ເວົ້າງ່າຍໆ ຈຸດປະສົງຂອງຜູ້ໃຫຍ່ເພິ່ນນີ້ ແບບວ່າເອົາມາຕັ້ງຫຼັກໃຫ້ ແລ້ວແບບວ່າໃຜມີຈຸດສ່ວນໃດແລ້ວແມ່ນມາແຈ້ງກັນເນາະ. ແມ່ນ. ໃຜມີຫຼັງຄາບໍ ຫຼືວ່າໄມ້ບໍເນາະ. ແມ່ນ ແມ່ນ. ປູນບໍ. ແມ່ນ ແມ່ນ. ໂອ້ ມີແວວໆຢູ່ ແຕ່ວ່າໄດ້ຈັ່ງຊິບອກອີກ ກະຊິມີຢູ່ໄດ໋ ຄັນວ່າມີແຕ່ລະພາກສ່ວນໄປເລີ່ມຕົ້ນ ຄັນວ່າເຮັດເຮືອນກໍ່ເນາະ ຫຼືວ່າເຮືອນໄມ້ ຫຼືວ່າເຮືອນຫຍັງກະມີແວວໆມາຢູ່ ໂຄງຫຼັງຄາກັບສັງກະສີກະຊິມີມາຢູ່. ໂອ້ ຂ່າວແວວໆບໍນະ. ແມ່ນ ທາງຂ້ອຍກະມີຜູ້ໃຫຍ່ເພິ່ນແຈ້ງມາບອກຢູ່ ແຕ່ວ່າເບິ່ງກ່ອນ ເພາະວ່າເຮົາກະຍັງຢູ່ໃນຈຸດນີ້ຢູ່ເດ້ ເຮົາຍັງບໍ່ໄດ້ໄປທາງໃດ. ຍັງບອກບໍ່ໄດ້ 100% ເນາະ. ແມ່ນ ແລະສິ່ງທີ່ສຳຄັນກະ ຄຳຫຼ້າຕ້ອງຕັ້ງມົກຕັ້ງໃຈຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນແລ້ວ ໂຕນີ້ແຫຼະສຳຄັນ. ສຳຄັນເດ້ ຕັ້ງມົກຕັ້ງໃຈເດ້ ຄຳຫຼ້າເອີຍ ຄົນຮູ້ຜູ້ດີເດ້ ຄຳຫຼ້າເອີຍ. ໂດຍ. ທຸກຍາກ. ເຄີຍເປັນຄົນດີແນວໃດ ຢາກໃຫ້ເປັນຄົນດີແບບນັ້ນເນາະ. ແມ່ນ ທຸກຍາກນີ້ກະບໍ່ຕິດອກ ຂໍແຕ່ວ່າເຮົາເປັນຄົນດີ ບໍ່ຂີ້ລັກ ບໍ່ເຮັດທົ່ວທີບ ບໍ່ໄປມາລົມມາເລ ຕັ້ງມົກຕັ້ງໃຈ ສະເໝີຕົ້ນສະເໝີປາຍ. ຢ່າຈຸກປາກໄວ້. ເວົ້າງ່າຍໆວ່າຄັນ ຄືອ້າຍກະເຄີຍຊ່ອຍມາຫຼາຍ ບໍ່ບອດຄືກັນ ເບົາລິເບົາວຽງຄືກັນ ຫຼາຍ ຫຼາຍຄົນ ຫຼາຍເຮືອນ ຫຼາຍຫຼັງ ແຕ່ ຂຶ້ນໄປເຮືອນຍ່າໄປ. ມັນຜິດພາດນີ້ ມັນຜິດພາດບາດດຽວໂລດໄດ໋ ຄັນວ່າເຮົາບໍ່ຕັ້ງໃຈເນາະ ບໍ່ບອດເນາະ. ແມ່ນແລ້ວ ແມ່ນໄດ໋ ຊິວ່າ ຄິດວ່າຕົວເອງນະ ຜູ້ໜຶ່ງແລ້ວເນາະ ຫຼົງລະເລີງໄປແບບວ່າ ມີເງິນແດ່ ມີເງິນໃຊ້ໃນຖົງ ຄິດ ໂອ້ຍ ຢາກຫຍັງກະໄດ້ກິນ ມີຄົນເອົາມາໃຫ້ ຊິໄປເຮັດຫຍັງແລ້ວບໍ່ມີສະຕິແຫຼະ ມັນແລ້ວມັນຊິສົ່ງຜົນກະທົບ ແລ້ວເຈົ້າ ອ້າຍເວົ້າງ່າຍໆໂລດວ່າ ຕອນນີ້ມີໂອກາດ ມີບຸນນະ ບຸນມາຮອດແລ້ວ ມີແຕ່ຜູ້ເອົາມາໃຫ້ມາຊ່ອຍແຫຼະ ໜ້າທີ່ເຈົ້ານະບໍ່ມີຫຍັງຫຼາຍ ແຄ່ຕັ້ງໃຈ ຕັ້ງໃຈເປັນຄົນຮູ້ຜູ້ດີ ມີວຽກມີງານເຮັດຊ່ອຍປ້າ ບາດເຈົ້າໄດ້ຍ້າຍໄປຢູ່ພຸ້ນ ເຈົ້າກະທຳມາຫາກິນລ້ຽງລູກເຈົ້າ ເປັນຄົນຮູ້ຜູ້ດີ ແຄ່ນີ້ເອງໜ້າທີ່ເນາະ. ແມ່ນ. ໂດຍ. ໃຫ້ອົດໃຫ້ທົນເອົາ ເພາະວ່າມັນບໍ່ໄດ້ຢຸດຢູ່ແຄ່ນີ້ໃດ໋ ຊີວິດເນາະ. ແມ່ນ. ບາງເທື່ອບາງທີໄປຢູ່ຕັ້ງຫຼັກແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນຊິບໍ່ປະດອກ ເພິ່ນໄດ້ຊ່ອຍປານນັ້ນແຫຼະເນາະ ເພິ່ນກະຊິເບິ່ງໄປ ໃຫ້ເຈົ້າຕັ້ງຫຼັກຈັກເລັກຈັກໜ້ອຍ. ຖ້າວ່າ ລ້ຽງນ້ອງແມັກຫັ້ນແຫຼ້ວ. ຖ້າວ່າເຮົາບໍ່ເປັນຫຼັກເປັນແຫຼ່ງ ເຮົາມີຜູ້ມາຊ່ອຍແລ້ວ ເຮົາລືມ ເຮົາຫຼົງ ເຮົາບະລິມມະລອຍໄປແຫຼະ ມັນໂອກາດນີ້ມັນບໍ່ໄດ້ມີມາຫຼາຍເດີ ອ້າຍຊິບອກໃຫ້ເດີ ຕັ້ງມົກຕັ້ງໃຈ. ອັນນີ້ບອກດ້ວຍຄວາມເປັນຫ່ວງດອກ ພີ່ນ້ອງກໍບໍ່ໄດ້ວ່າຫຍັງດອກ ແຕ່ເຕືອນສະຕິໃຫ້ຄຳຫຼ້ານີ້ ຢູ່ໃນສິ່ງທີ່ມີສະຕິ ເຮັດຫຍັງກໍຕາມເນາະ. ແມ່ນແຫຼະ. ໂອ້ ດີໃຈນຳບ່າວຄຳຫຼ້າເດີ ບ່າວຄຳຫຼ້າເດີ ໂດຍ ໄດ້ເສົານະ. ໂດຍ. ຂ້ອຍກໍເຫັນໃນຄລິບວານນີ້ ຂ້ອຍລໍລຸ້ນຢູ່ ເພິ່ນວ່າຂ່າວດີຫຍັງ. ເຈົ້າມານັ່ງບາດນີ້ມາ ຂ້ອຍຊິຢືນແທນ ຂ້ອຍກໍປວດຂາ. ເຈົ້າໄປພຸ້ນບາດນີ້ ໄປຢູ່ທາງຂ້າງໄວ້. ມຶງຢ່າມານັ່ງໄວ້ ປວດຂາເດ້ນີ້. ປວດຂາເດ້ ບ່າວບອດ ອາດຊິຂໍຢືນກ່ອນ. ໃຜຊິບໍ່ປວດຂາ ບໍ່ໄດ້ນັ່ງມັນເປື້ອນເນາະ ຫາກວ່າຄຳຫຼ້າຍັງລຸກ. ເອ້ຍ ຄືບໍ່ມານັ່ງພີ້ວະ ມັນປຽກຢູ່ກັນໜ້ອຍດຽວໜຶ່ງດອກ ມານັ່ງໂລດແຫຼະ ກົ້ນຂີ້ຊຸ່ມແດ່. ໄປໃສ? ນະ ໝໍ ມັນ ອັນນັ້ນລາວໄປແລ້ວກໍຢ່າ ຢືນເອົາກໍໄດ້ ຄັນປວດກະ. ເອົາວັນນັ້ນບໍ່? ໂດຍ. ຢືນບໍ່ຫຼືນັ່ງ? ຄັນຢາກນັ່ງກໍມານັ່ງໂລດໄດ້ປະ. ນັ່ງມັນຊຸ່ມ. ມັນຊຸ່ມບໍ່? ຈະໄດ້ເຂົ້າຊິກ່ຽວຊິຊຸ່ມ. ເອີ ພີ່ນ້ອງເອີຍເນາະ ເປັນແມ່ຢູ່ສະວິດເຊີແລນເດີ. ກະວ່າດົນປານໃດສັ່ງເສົາເຂົ້າມາ ຫຼືວ່າ ຖ້າໃຫ້ສະພາບອາກາດມັນເປີດນີ້ແຫຼະ ບ່າວບອດ. ແບບວ່າກະວ່າຝົນຢຸດເນາະ. ມາຕອນນີ້ກະເຂົາກະມາບໍ່ໄດ້ດອກ ຜູ້ຊິມາສົ່ງກະ ມັນທາງມັນເປື້ອນມັນຍາກ ແລະກະຄຳຫຼ້າກະຍັງຢູ່ນີ້ຢູ່. ບ່າວບອດ ດຽວອັນ ປິດຄລິບກ່ອນ ມັນປວດຂາພີ່ນ້ອງເອີຍເນາະ ພາກັນຢືນໄດ້ແລ້ວປວດຂາ ມັນປວດຂາປວດແຂ້ງ ພາກັນນັ່ງເອົາ. ເອົາບອດເຂົ້າໄປນັ່ງທາງຂ້າງກໍໄດ້ໄປ. ໂອ້ຍ ຂ້ອຍເຂົາຊິບໍ່ວ່າຂ້ອຍເຍໄດ້ສົ່ງບໍ່ກັນນັ້ນກໍໄດ້ ເພາະວ່າ ເນາະ. ມື້ນີ້ນີ້ຂ້ອຍເມືອນີ້ ເປົ້າໝາຍຂ້ອຍ ຂ້ອຍຊິຊື້ຂາຕັ້ງກ້ອງເດ້ ຂ້ອຍກະ ເອົາແບບນີ້ບໍ່? ແມ່ນ ຂ້ອຍຊິ ເອົາແດງແບບຂອງເຂົາເວົ້າວຽງແລ້ວເນາະ. ເພາະວ່າເຮົາ ເວລາເຮົາໂອ້ລົມກັນກະ ເຮົາອັນນັ້ນໄດ້ເດ້ ເຮົາຕັ້ງໄວ້ ແລ້ວເຮົານັ່ງນຳກັນໄດ້. ອັນນີ້ຂ້ອຍບໍ່ມີຂາຕັ້ງກ້ອງຂອງຂ້ອຍມັນເພ. ແມ່ນ ເມືອນີ້ກ່ອນຊິເບິ່ງໃໝ່. ດີໃຈບໍ່ ບ່າວບອດ? ດີໃຈນະຂ້ອຍນະ. ໂອ້ຍ ປຽກໆ ນັ່ງບໍ່ໄດ້. ຂ້ອຍບອກເຈົ້າແລ້ວເດ້ວ່າຂ້ອຍມີຂ່າວດີ ຂ້ອຍເວົ້າຢູ່ວານນີ້. ຖືວ່າດີສົມຄວນເນາະ. ດີບໍ່? ດີຂະໜາດເລີຍ. ຄວາມຮູ້ສຶກທີ່ໄດ້ຂ່າວວ່າໄດ້ເສົາແລກໆນີ້ ຕື່ນເຕັ້ນຢູ່ບໍ່ນີ້? ໂດຍ ໂດຍ ແລ້ວບໍ່ວຽກ ຕູ້ຊິດວ່າຂ່າວດີ ກຳລັງຊິເວົ້າວ່າ ເອີຍ ໄປໃນໃໝ່ ເປັນຫຍັງເດ້. ພີ່ນ້ອງເອີຍເນາະ ວ່າກະສຸດຍອດລະຂ່າວນີ້. ແມ່ນ ມີ FC ລໍຄອຍຢາກຟັງເນາະ. ກັບອັນ ມີແຕ່ຖ້າກ່ອນ ບ່າວບອດເອີຍ. ຖ້າໃຫ້ແມ່ນຟ້າຝົນ ສະພາບອາກາດມັນເປັນມຸກເປັນໃຈ ແລ້ວກະເຕົ້າໂຮມກັນມາອີກເທື່ອໜຶ່ງ ມາຄົບໜ້າກັນເບິດ ແລ້ວກະຖາມກັນວ່າ ລາວຊິຍ້າຍໄປພຸ້ນມື້ໃດ ເຮັດແບບໃດ ຕໍ່ໄປແບບໃດ. ການເຮັດບຸນນີ້ບໍ່ແມ່ນວ່າຜູ້ໜຶ່ງຜູ້ດຽວເຮັດແລ້ວລະແລ້ວໄດ໋ເນາະ ເພິ່ນເປີດສົມທົບໃຫ້ເຮັດຊ່ອຍກັນໄດ໋ເນາະ. ແມ່ນ. ແຕ່ວ່າໃຜຢາກໄດ້ບຸນຜູ້ນັ້ນກໍເຮັດເນາະ. ແມ່ນ ຄຳວ່າຢາກເຮັດຜູ້ດຽວກໍໄດ້ເນາະ. ໄດ້. ແຕ່ວ່າຄືເວົ້າແລ້ວ ແບບເຮົາທອດຜ້າປ່ານີ້ເນາະ ແມ່ນ ບ່າວບອດເນາະ. ແບບນັ້ນແຫຼະ ແບບເຮົາໂມບຸນນີ້ນະ ພີ່ນ້ອງ ຜູ້ໃດເຮັດເລັກເຮັດໜ້ອຍໄປ ຈົນເທົ່າວ່າມັນບໍ່ມີອີ່ຫຼີເນາະ ມັນເບິດແລ້ວ ຜູ້ຊິຊ່ອຍ. ເວົ້າງ່າຍໆຊະ ແບບຊື້ດິນເນາະ. ແມ່ນ. ແບບວ່າຫຼາຍທ່ານ ຫຼືວ່າໃຜຢາກມີລາຍຊື່ໃນຈຸດໃດ ຈຸດບ້ານບໍ່ ປູນ ຊີເມັນ ຜູ້ນັ້ນຊື່ແນວນັ້ນເນາະ. ຫຼັງຄາ ຫຼັງຄາ ສັງກະສີ ສັງກະສີ ຫຼືວ່າບລັອກເນາະ ຫຼາຍອັນຫຼາຍຢ່າງຫັ້ນລະ ຊ່ອຍກັນຄົນລະອັນລະຢ່າງ ມັນຈັ່ງຊິໄດ້ໄວ ຈັ່ງບໍ່ເບິດຫຼາຍ. ເພາະວ່າກໍຂ້ອຍສ້າງໄວ້ແລ້ວເສົານະ ແຕ່ວ່າຂ້ອຍໂຈະໄວ້ກ່ອນ ຍ້ອນວ່າໜຶ່ງມາກະ ນ້ຳກະຍັງບໍ່ໄດ້ເດ້ ຍັງບໍ່ໄດ້ມີນ້ຳໃຊ້ຢູ່ພຸ້ນ. ໂອ້ ກັບບ່າວແສນລາວກະຍັງ ນີ້ແຫຼະ ເຈາະບໍ່ໄດ້ກະຍ້ອນມັນເປັນແບບຊີ້ແຫຼະ ພີ່ນ້ອງ ພາຍຸເຂົ້າ ແມ່ນຫຍັງກັບເຮົາມານີ້ກະຍັງຍາກນະ. ໂອ້ຍ ລົດເຈີດໃຕ້ເຈີດເໜືອຢູ່ເນາະ. ລົດຄືຂີ່ນະ ຄືງູເລື່ອຍນີ້ ຂ້ອຍລະຢ້ານລົດຊຸມເຮົາອັນ ລົງຄອງເລີຍເນາະ. ຂ້ອຍເວົ້າແລ້ວວ່າຄັນຍັງຕົກອີກ ຂ້ອຍບໍ່ໄດ້ມາມື້ອື່ນນີ້ ອາດຊິພັກຜ່ອນ ບ່າວບອດເອີຍ ຢ້ານໄດ້ພັກຜ່ອນ. ໂອ້ ມັນກໍຍັງຕົກພຸ້ນແຫຼະ ຜູ້ວັນທີ 12 13 ພຸ້ນ. ພັກຜ່ອນເນາະ ມື້ອື່ນເນາະ. ແມ່ນ ພັກຜ່ອນ ພັກຜ່ອນ. ກັບອັນອີກຢ່າງກະຊິໄດ້ມີເວລາໃຫ້ຄຳຫຼ້າຊ່ອຍວຽກປ້າລຸງເພິ່ນ ເພາະວ່າມັນໄດ້ນ້ຳແລ້ວກະຄຳຫຼ້າໄຖໄຮ່ໄຖນາ ດຳນາໄດ້ເນາະ ລູກກ້າໄດ້ຊ່ອຍເພິ່ນເນາະ. ດຳໄຮ່ດຳນາ. ຕ້ອງຂໍອະໄພ FC ເດີ ທີ່ວ່າປິດປາກນີ້ ປາກໂພງ. ແມ່ນ ເຈັບສົບ ກິນເປັດມື້ນັ້ນແຫຼະ. ຄຳຫຼ້າກໍຄືຊິເຮັດວຽກໜັກເນາະ ຊ່ອຍເນາະ ຊ່ວງນີ້ໄຖໄຮ່ໄຖນາເນາະ. ແມ່ນ ວານນີ້ກໍເທົ່າໃດໄຮ່ພີ່ນ້ອງເອີຍ. ແມ່ນ ມັນກໍເມື່ອຍແດ່ເນາະ ເມື່ອຍໄດ໋ ຂະໜາດຂ້ອຍຄາວດຽວໜຶ່ງຍັງ ໂອ້ຍ ອັນນີ້ຂ້ອຍໄປຈັບຄາວດຽວມັນໜີບມືຂ້ອຍ. ຫັ້ນ ອັນດຳໆນີ້ບໍ່? ແມ່ນໆ ລົມເລືອດເລີຍ ຈົນເລືອດແຕກເລີຍເນາະ. ເລືອດແຕກ ເລືອດແບບວ່າມັນຢູ່ໃນເດ້ພີ່ນ້ອງ ມັນບໍ່ແຕກອອກເນາະ. ທຳມະດາ ຈັບໜ້ອຍດຽວນະເຈັບ ຂ້ອຍຢ່າ. ເຮັດນາເມື່ອຍເດ້ເນາະ ຄັນເຮັດເບິດມື້ນີ້ແຮງບໍ່ເວົ້າແມ່ນບໍ່? ສຸດຍອດ. ບໍ່ເມື່ອຍປານໃດ. ຮະ? ເຄີຍ ບໍ່ເມື່ອຍປານໃດ. ຄັນເຄີຍນະຕິ? ໂດຍ. ແມ່ນລະ ຄົນເຮົາຕາມເຄີຍນະ ຄືເຮົາລະບໍ່ໄດ້ຄ່ອຍຈັບລົດໄຖ ມັນລະເມື່ອຍ. ແມ່ນໆໆ ດຽວໃຫ້ບ່າວບອດລົມກັບອັນ ຮະ ຄຳຫຼ້າຖ້າ. ທາງໃດບັດນີ້? ຂ້ອຍຖ່າຍເຫິງເຕີບແລ້ວເດ້ ບ່າວບອດ. ອໍ ຊິຈົບຄລິບບໍ່? ແມ່ນ. ເອົາ ອັນ ຝາກຄຳຫຼ້າຂອບໃຈແມ່ຢູ່ສະວິດເຊີແລນເບິ່ງດູ. ເວົ້າເບິ່ງດູ ຂອບອົກຂອບໃຈເພິ່ນໄວ້ ໄດ້ເສົາເຮືອນນະ. ທີ່ເພິ່ນ ນົບມືຂຶ້ນ ບໍ່ຕ້ອງອາຍດອກ. ຄົນເຈັບຢ່າໄດ້ ຄວາມໄຂ້ມີ ຢູ່ດີມີແຮງເດີ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ອາຍຸໝັ້ນຂວັນຍືນເດີ ສາທຸ. ສາທຸ. ເພິ່ນບໍ່ທັນອອກຊື່ບໍ່ນີ້? ຍັງໆ ໃຫ້ໄດ້ເສົາໄດ້ຫຍັງມາກ່ອນ. ອໍ ໃຫ້ບ່າວບອດລົມຖ້າ. ຖ້າລຸ້ນນຳກັນ ເນາະ. ແມ່ນ ຖ້າລຸ້ນ ຖ້າລຸ້ນແລ້ວຈັ່ງອອກຊື່ອອກສຽງໄດ້ ເຮົາບໍ່ພໍແມ່ນຫຍັງແລ້ວ ເຮົາຈັ່ງວ່າກັນໃໝ່ເນາະ ບ່າວບອດເນາະ. ໂດຍ ໂຕໃດບໍ່ພໍ ບໍ່ພໍຈັ່ງວ່າກັນໃໝ່. ແມ່ນລະ. ອ່ະ ພີ່ນ້ອງເອີຍ ອ່ະ ພີ່ນ້ອງເອີຍເນາະ ສຳລັບຄລິບນີ້ ຕຸສິດກະຊິໄດ້ຂໍຕົວຈົບຄລິບ ຫຼືລາໄປກ່ອນ. ຂອບບຸນຂອບຄຸນພໍ່ໆແມ່ໆ FC ທຸກຄົນທຸກທ່ານທີ່ຄອຍຕິດຕາມ ແລະເປັນກຳລັງໃຈໃຫ້ເດີພີ່ນ້ອງ. ສຸດທ້າຍນີ້ ຕຸສິດກະຊິໄດ້ກ່າວຄຳວ່າ ສຳບາຍດີ ສຳບາຍດີ.